ໂດຍ ກາບສະບາຍດີ ສະບາຍດີ ມາພົບມາເຈີອີກແລ້ວກັບແມ່ນ້ອງເດືອນ ຢູ່ບ້ານໂພນງາມ ຢູ່ບ້ານໂພນງາມ ບ້ານນ້ອຍບ້ານໂພນງາມເນາະ ຢູ່ເຮືອນແມ່ໝໍ. ມີປ້າຜູ້ໜຶ່ງເພິ່ນບໍ່ສະບາຍ ເພິ່ນມາຮັກສາ ກໍເລີຍມາຢ້ຽມເພິ່ນ ມາຢາມເພິ່ນເນາະ. ໄປເບິ່ງບັນຍາກາດນຳກັນເລີຍ. ແມ່ໝໍເປັນໝໍທຳເນາະ ເພິ່ນຮັກສາຄົນດີຫຼາຍ ໃຜເປັນຫຍັງກໍຮັກສາດີ. ໃຜຢາກມາຮັກສານຳເພິ່ນກໍມາເດີ ເພິ່ນມີຮາກຢາພື້ນເມືອງນຳ. ບ້ານເພິ່ນກໍຢູ່ບ້ານໂພນງາມ ເຮືອນເພິ່ນກໍຢູ່ແຄມທາງເລີຍ. ດອກກະປຸກກະປິກອັນນັ້ນນະ ອັນນີ້ ອັນນີ້ແມ່ນນ້ຳມົນເນາະ ນ້ຳຮັກສາຄົນເຈັບ. ຄົນຜູ້ແຕ່ງຂັນສາວໂສດເດີ ຍັງໂສດຢູ່ເດີ. ເອົາຕະກັນໄວ້ຊິຄັນ ແຕ່ງເນາະ ໄວ້ຊິຄັນດ້ວຍ 15 ຄັນ 15 ຄັນນະກໍ ຄັນ 15 ຄັນ ຄືວ່າ 15 ແນວເນາະ. ເພິ່ນກຳລັງແຕ່ງຂັນຢູ່ ໄປເບິ່ງເດີ 15 ຊິລຳໄປ ກໍຄື 15 ທີ່ຈອນອີກຂັນ ຕາມ ຕະອັນນີ້ ຕະມິນນີ້ ຕະມິນ ຊິຄັນ. ເອົາຈີໄນເດ້ເນາະ ຫິ້ງຫໍເພິ່ນກໍຢູ່ນີ້ເດ້ ເພິ່ນເອົາມຸງມາກັງໄວ້ທຸກຄົນ. ເອົາມຸງມາກັງໄວ້ທຸກຄົນ. ນີ້ແມ່ນຄົນເຈັບນະ ເພິ່ນໄຂ້ແດ່ແລ້ວເດ້. ຜູ້ໃດຢາກມາຮັກສາກໍມາໄດ້ເດີ ນຳແມ່ໝໍນີ້ ເພິ່ນຮັກສາຄົນດີຫຼາຍແລ້ວ ຢູ່ບ້ານໂພນງາມເດີ ຢູ່ບ້ານໂພນງາມ ເມືອງອາດສະພອນເດີ. ຮາກຢາພື້ນເມືອງເພິ່ນກໍມີ. ສົນສາດບ້ານໂພນງາມ ບ້ານນາກະທິງເນາະ ເມືອງອາດສະພອນ ແມ່ນພາສາບ້ານແມ່ນ້ອງເດືອນນີ້ແມ່ນເວົ້າພາສາລາວເທິງເດີທຸກຄົນ ຢ່າງົງເດີ. ຊົນເຜົ່າລາວເທິງເນາະ ເວົ້າລາວເທິງນຳແດ່. ຜູ້ປິ່ນຫຼັງໃສ່ກ້ອງນີ້ແມ່ນສາວໂສດເດີ ຜູ້ໃດມາສົນໃຈກໍທັກມາເລີຍ. ទីជួយໄມ້ຄືເດ້ ລາວຕ້ອງກວບກາງ. ນີ້ກໍແມ່ນເຮືອນຊານເພິ່ນ ບໍ່ແມ່ນຖຽງນາເດີທຸກຄົນ ເຮືອນເດ້ນີ້ນະ. ແມ່ໝໍເພິ່ນບໍ່ໄດ້ມີຜົວເນາະ ເພິ່ນກໍຢູ່ກັບຫຼານເພິ່ນ. ແມ່ນເຮືອນເພິ່ນ ອັນນີ້ກໍແມ່ນອີ່ຫຍັງກໍ ຫິ້ງຫໍເພິ່ນ ເພິ່ນເອົາມຸງມາກັງໄວ້. ໝໍນີ້ເກັ່ງທີດຽວ ໝໍນີ້ເກັ່ງເດີ ໃຜຢາກມາຮັກສາກໍມາໄດ້ເດີທຸກຄົນ ຢູ່ເມືອງອາດສະພອນເດີ. ຢາກຕາຍສ່ຳໃດກໍດີ ຢູ່ເມືອງອາດສະພອນເດ້ ຢູ່ບ້ານໂພນງາມ. ມຸດນີ້ ເວົ້າແລ້ວກໍມຸດນີ້ໄດ້ ກຳລັງເປີດ ຮູ້ ເຮົາເຖິງກໍເບິ່ງມັນ. ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່ ມາຢາມເອື້ອຍເນາະ ເພິ່ນບໍ່ສະບາຍນີ້ ມາຮັກສານຳແມ່ໝໍ. ເສື້ອດຳແມ່ນແມ່ໝໍແມ່ນ ເສື້ອດຳ ຜູ້ນຸ່ງສິ້ນນະແມ່ນແມ່ໝໍເດີ ເພິ່ນກຳລັງຊິມາຮັກສາຄົນເຈັບຢູ່. ຄົນເຈັບກໍນອນ ຄົນເຈັບ ເພິ່ນໄຂ້ແດ່ແລ້ວ. ພິ່ນລຸກໄດ້ແລ້ວເດ້ ແມ່ໝໍຮັກສາ. ຈະເບິ່ງ ໄອ້ກີ້ ໄວ້ຕີ ໄອ້ກີ້ ເຊັ່ນເບຣ ມັນຕາລຶໄດ້ແມ່ລະ ຄົນໄປຊິຄັນເດີ ຫ້າມເຮົາກໍມາຂອງອັນນີ້ ຕຽນຕັນຄືກັນນີ້ນະ ລຽບລ້ອຍ ປຽນກັນໄປມາ ອັນອີດາຈອນນັ້ນໄງ ກູເຮີມດັບ ໃຫ້ເອົາ ໃຫ້ເອົາເຊົາໃຫ້ ລະວັງຄືຊິລະວັງນະ ຂຶ້ນກໍເບິດເອົາເຈົ້າ ລັກລອຍລຽບລ້ອຍ ວ່າເຕົາມັນ ອັນໄນອະເດີ ອອນເຕ ລະວັງເດີນະ ລະວັງນີ້ ຈະລະວັງ ເຍອະທຳໄນ ບອນນີ້ ກໍຕອດ ຈະຄ່ອຍ ຕະເຕີມໃຫ້ ຈະຕົວເດີງອ່ອນ ມັນກາເດີງຈິນວະ ເຈົ້າເດີງເຈີ ເດີງໃຫ້ກະເລີຍຈານ ຈະອ່ອນຈິນວະ ຕົວໃໝ່ຕົວນີ້ ເດີ ທີ່ຢ່າງ ເຈັງເນາະ ຈະລອຍຢູ່ນັ້ນ ກໍຄືເດີງຢູ່ ມາຈິບເກະເປະ ຕຽນເກະກໍໄດ້ ຕຽນມັນດູດດິນ ມັນກໍໄດ້ຕຽນປາກຢູ່ຄືເດີງ ຕຽນຣຽກກໍຄືເດີງ ແລ້ວກໍບໍ່ໄມ້ນີ້ເກະ ມັນເກືອເນາະນີ້ ກະເຈາະເລີຍ ຕຽນປາກຢູ່ຕາຕຽນລັນດາດ ກູຄັນ ຫາກະຈົບບ້າງເນາະ. ຈະເອົາອີກແມ່ ເອີຍ ໄຕ້ມາໃຫ້ຢູ່ໃດ ເຈົ້າຊິລັງ ຮະ ກົບກອບບາຕຽງທາງ ພະວິລດົງຢ່າງ ກົບຫັ້ນແຫຼະ ປະຈະຂຶ້ນໄປອີແວເວົ້າຈະອັນຊະນະ ອັນນັ້ນໄປຊ່ວຍຢາບູນີ້ ວິນຍະໄອ້ນະ ວ່າອັນຈັ່ງເຊົາອັນນັ້ນເຈີຕອນໄປດະດົງຊູ ແຄລປູຄື ກໍຄຶດຈົບ ປູເສຍໃຈຂະໜາດ ຄຶດອີເບາະຈະອັນນະ ຮັກຕອນເປາະຈັ່ງ ເປາະນາຂະໝໍລະຄລັອກ ກໍຈູນານາປູໄປລອກທີ່ກໍ ແຕ່ມີນັກໄປເບິ່ງ ເຮົາໄປຊ່ອງທາງອັນກວຍຕະກອງຕະບົນຂານກໍ ກໍອັນນັ້ນໄປຊ່ວຍ ທີ່ອັນຕະບົນນີ້ອະ ເບິ່ນເຫຍຕະບົນກັນເຈົ້າຕະ ໂອ້ ໂອ້ ຕະ ແຕ່ວ່າອັນນັ້ນປັນຕາຊ່ອງທາງ ເອົາ ປ້ອນຈັ່ງດອຍ ອັນຈ່າຊ່ອງ ປ້ອນກະເຈດຊ່ອງ ກັນເຮົາ ເບິ່ນ ຊ່ວຍຊ່ອງດີຊ່ອງ ເຮົາໄປຕະດົງຊູ ອັນຕະເບິ່ນລືໄດ້ ຫຼັງກົກໄດ້ ອັນເຖົ້າ ນີ້ເບິ່ນ ເບິ່ນ ເປາະຍັງເກລ ເປາະຍັງ ເອັດລັກຕໍ່ກະ ໃຫ້ດອກແກ່ນະລວງມານະດີ ກະເລົາ ກະເລົາ ແມ່ ກ່ຽວແຕ່ໂທລະສັບ. ອາກວາຍນີ້ດູຈອນເຫັນດູພວກເຂົານະ ອັນມຸກອັນໃນເຂົາດີ ອາແຊງນະ ເຕະເລີະບໍ່ອາຍເດີ ບໍ່ມາ ແມ່ນາງໄລສົດ ນາງກຳລັງໄລສົດນີ້. 10 ວິນາທີ ເພີ່ມປ່ອງ ນຳ ເຕຽມທາງເຖາະຈຸໄມເລີຍອະ ເຕີຢູ່ ເຕີອັນໃດນີ້ ມອງຈຸເນາະ ສົ້ມກ້ອງມາໄດ້. ຈອມຕະນະແອ່ນ ແຕ່ງຂັນກຳລັງຊິເປົ່າຄົນເຈັບຢູ່ທຸກຄົນ ຊິຫາຂັນ ອັນເດີແມ່ໝໍເດີ ຜູ້ໃດຢາກມາຮັກສາກໍມາໄດ້ເດີ ຢູ່ບ້ານໂພນງາມ ຮັກສາຄົນດີຫຼາຍຄົນແລ້ວ. ຜັກຢາພື້ນເມືອງເພິ່ນກໍມີ. ຝາກເປັນກຳລັງໃຈໃຫ້ແມ່ນ້ອງເດືອນແດ່. ຂໍຈົບຄລິບພຽງເທົ່ານີ້ເນາະ. ກາບສະບາຍດີ ສະບາຍດີ.